ມ່ວນຊື່ນກັບເລື່ອງເລົ່າ. ສະບາຍດີພວກຫຼານໆທຸກຄົນ. ສະບາຍດີ. ໂອ້ ສຽງດັງຟັງແຈ້ງ. ມື້ນີ້ມາພໍ້ກັບປ້າສອນດາລາ ສີຫາວົງ ໃນໄລຍະມ່ວນຊື່ນກັບເລື່ອງເລົ່າ. ປ້າຊອກເລື່ອງໜຶ່ງມາເລົ່າສູ່ຟັງ. ເລື່ອງນີ້ມີຊື່ວ່າ ຂ້ອຍຢາກຢູ່ເຮືອນ. ເຊົ້າ 7 ໂມງຂອງວັນຈັນ, ແມ່ຂອງພັນກະເອີ້ນຂຶ້ນໄປຫາລູກເພື່ອໄປປຸກລູກວ່າ ພັນເອີຍ ພັນເອີຍ ເຊົ້າແລ້ວເດີລູກ, ໄດ້ເວລາອາບນ້ຳກຽມໂຕໄປໂຮງຮຽນແລ້ວ. ແຕ່ວ່າທ້າວພັນລຸກຂຶ້ນມາສ່ອງເບິ່ງປ່ອງຢ້ຽມ, ເຫັນວ່າຝົນກຳລັງຕົກແຮງຫຼາຍ, ລາວກະເລີຍບໍ່ຢາກໄປໂຮງຮຽນ, ແລ້ວກະເວົ້າວ່າ ແມ່ເອີຍແມ່ ລູກເຈັບກະເພາະຫຼາຍ, ສົງໄສລູກຄືຊິໄປໂຮງຮຽນບໍ່ໄດ້ດອກ ເພາະວ່າລູກບໍ່ສະບາຍ. ແມ່ກະເວົ້າວ່າ ໂອ້ ຄັນຊັ້ນລູກກະຕ້ອງໄດ້ພັກຜ່ອນຢູ່ເຮືອນເນາະລູກເນາະ ວ່າຊັ້ນ. ແຕ່ພໍຮອດຕອນບ່າຍ ພັນພັດອອກມາຄອບແມ່ວ່າ ແມ່ເອີຍແມ່ ຕອນນີ້ນະລູກດີຂຶ້ນແລ້ວ, ລູກຂໍອອກໄປຫຼິ້ນເຕະບານນຳໝູ່ແດ່ເດີ. ໂອ້ ດີແລ້ວເດ້ທີ່ລູກໄຄຂຶ້ນແລ້ວ. ມື້ຕໍ່ມາວັນອັງຄານ ຮອດເວລາເກົ່າ ແມ່ກະໄປປຸກພັນໃຫ້ໄປໂຮງຮຽນ, ແຕ່ທ້າວພັນກະເວົ້າວ່າ ແມ່ ມື້ນີ້ນະ ລູກຫັ້ນເຈັບຫົວຫຼາຍ, ສົງໄສລູກຄືຊິເປັນໄຂ້ແຫຼະ, ລູກຕ້ອງໄປໂຮງຮຽນບໍ່ໄດ້ອີກແຫຼະແມ່. ແມ່ກະເວົ້າວ່າ ໂອ້ ຄັນຊັ້ນລູກກະຄົງຊິຕ້ອງໄດ້ພັກຜ່ອນຢູ່ເຮືອນອີກເນາະລູກເນາະ. ແຕ່ພໍຮອດຕອນບ່າຍມາ ພັນກະລຸກອອກມາຄອບແມ່ອີກ ແມ່ ແມ່ ລູກໄຄຂຶ້ນແລ້ວ, ລູກຂໍໄປຫຼິ້ນເຕະບານອີກເດີ. ໂອ້ຍ ດີແລ້ວທີ່ລູກດີຂຶ້ນແລ້ວ, ແມ່ກະດີໃຈ. ແລ້ວມື້ຕໍ່ມາອີກ ທ້າວພັນກໍໃຊ້ສູດເກົ່າ, ແມ່ກະປຸກຄືເກົ່າເນາະ, ແຕ່ວ່າພັນກະເວົ້າວ່າ ແມ່ເອີຍ ມື້ນີ້ນະ ລູກເຈັບທ້ອງຫຼາຍ, ສົງໄສຊິເຈັບກະເພາະແຮງອີກແລ້ວ. ແມ່ກະເລີ່ມສົງໄສໄດ໋ບາດນີ້ວ່າ ເອ ແມ່ນທ້າວພັນນີ້ລາວບໍ່ສະບາຍແທ້ບໍ່ນໍ? ຄັນຊັ້ນລູກກະຄົງຊິຕ້ອງໄດ້ນອນພັກຜ່ອນຢູ່ເຮືອນອີກມື້ໜຶ່ງເນາະລູກເນາະ. ທ້າວພັນຄິດໃນໃຈ ອຸ້ຍ ດີໃຈໄດ້ພັກຜ່ອນອີກແລ້ວ. ແຕ່ພັນນອນຢູ່ຫ້ອງນະ ໄດ້ແຕ່ 2 ຊົ່ວໂມງເທົ່ານັ້ນ ແລ້ວກະລຸກຂຶ້ນມາບອກແມ່ວ່າ ແມ່ ແມ່ ຕອນນີ້ລູກໄຄແລ້ວ, ລູກຂໍອອກໄປຫຼິ້ນເຕະບານຢູ່ນອກແດ່ເດີ. ແລ້ວແມ່ກະບອກວ່າ ໂອ້ ບໍ່ໄດ້ໃດ໋ລູກ, ເພາະວ່າລູກຫັ້ນບໍ່ສະບາຍແຮງ, ລູກຢູ່ເຮືອນກັບແມ່ນີ້ແຫຼະ, ແລະກະເຂົ້າມາແຕ່ງກິນຊ່ວຍແມ່ຢູ່ເຮືອນຄົວນີ້ດີກວ່າ. ແຕ່ມັນເປັນວຽກທີ່ໜ້າເບື່ອ ແລະກະຢູ່ໃນເຮືອນຄົວມັນກະຮ້ອນຫຼາຍ, ທ້າວພັນເພິ່ນກະບໍ່ມ່ວນ. ແມ່ກະບອກວ່າ ພັນເອີຍ ລູກກິນເຂົ້າແລ້ວ ລູກກະໄປນອນພັກຜ່ອນຕໍ່ເດີ, ເພາະວ່າລູກຫັ້ນບໍ່ສະບາຍແຮງ. ທ້າວພັນກະຕ້ອງໄປນອນຢູ່ບ່ອນນອນຕໍ່ແລ້ວ. ພໍຮອດ 4 ໂມງແລ້ວ ໝູ່ກະມາເອີ້ນຫາ ພັນ ພັນ ໄປເຕະບານ. ແມ່ຂອງພັນກະອອກໄປເວົ້າກັບໝູ່ວ່າ ໂອ້ຍ ທ້າວພັນຄືຊິໄປຫຼິ້ນກັບພວກລູກບໍ່ໄດ້ດອກ, ເພາະວ່າລາວຫັ້ນບໍ່ສະບາຍແຮງ. ໝູ່ຄົນໜຶ່ງຂອງພັນເວົ້າວ່າ ໂອ້ ເສຍດາຍເນາະ, ເພາະວ່າຢູ່ເຮືອນຂອງລູກຊິຈັດງານລ້ຽງໃດ໋, ຫຼັງຈາກທີ່ວ່າກິນເຂົ້າແລ້ວ ແລ້ວພວກເຮົາກະຊິເຕະບານ. ເປັນຕາເສຍດາຍເນາະ, ແຕ່ວ່າທ້າວພັນລາວບໍ່ສະບາຍແຮງເດ້ລູກ. ພັນຈອບເບິ່ງໝູ່ ແລ້ວກໍໄດ້ຍິນສຽງສົນທະນາຂອງໝູ່ກັບແມ່, ລາວຮູ້ສຶກເສຍໃຈຫຼາຍທີ່ບໍ່ໄດ້ໄປຫຼິ້ນນຳໝູ່. ພໍຮອດແລງໆມາ ທ້າວພັນກະມາຂໍແມ່ວ່າ ແມ່ເອີຍແມ່ ຂໍໃຫ້ລູກໄປເບິ່ງໂທລະພາບແດ່ໄດ້ບໍ່? ແມ່ກະເວົ້າວ່າ ບໍ່ໄດ້ ບໍ່ໄດ້ລູກ, ເພາະວ່າລູກຫັ້ນບໍ່ສະບາຍແຮງ, ລູກຕ້ອງພັກຜ່ອນນອນຫຼາຍໆເດີ. ຈາກນັ້ນທ້າວພັນກະຈຳເປັນຈະຕ້ອງເຂົ້າໄປນອນຕໍ່ໝົດແຮງເລີຍ ແລະກະຈົນວ່າສອດແຈ້ງ. ຕື່ນຂຶ້ນມາມື້ໃໝ່ ແມ່ກຳລັງຊິໄປປຸກພັນໃຫ້ຕື່ນໄປໂຮງຮຽນ. ພັນເອີຍພັນ! ແຕ່ວ່າແມ່ຕ້ອງຕົກໃຈເລີຍ ເພາະວ່າເວລາທີ່ໄຂປະຕູຫ້ອງເຂົ້າໄປແລ້ວ ເຫັນພັນເຮັດຫຍັງ? ນຸ່ງເຄື່ອງ. ພັນນຸ່ງເຄື່ອງຮຽບຮ້ອຍ ກຽມໂຕ ກຽມເອົາກະເປົາຮຽບຮ້ອຍ ແລ້ວກະເວົ້າວ່າ ສະບາຍດີຕອນເຊົ້າແມ່. ເອົ້າ ມື້ນີ້ລູກສະບາຍດີແລ້ວຫວາ? ພັນກະຕອບວ່າ ໂດຍ ລູກສະບາຍດີແລ້ວ. ລູກຄິດວ່າຢູ່ໂຮງຮຽນຫັ້ນຄືຊິມ່ວນກວ່າຢູ່ເຮືອນນີ້ຫຼາຍ. ພວກຫຼານສົງໄສບໍ່ວ່າເປັນຫຍັງທ້າວພັນຈັ່ງຄ່ອຍບໍ່ສະບາຍຕະຫຼອດ? ລາວຂີ້ຕົວ ລາວຂີ້ຕົວ ລາວບໍ່ຢາກໄປໂຮງຮຽນແມ່ນບໍ່? ນີ້ມີໃຜເປັນຄືລາວບໍ່ນີ້? ຂ້ອຍ. ອ້າຍ ບໍ່ດີໃດ໋ ເຮັດແບບນັ້ນ ເຮົາຈະຕ້ອງຕັ້ງໃຈໄປຮຽນທຸກມື້ເນາະ, ບໍ່ເອົາແບບຢ່າງທ້າວພັນເດີເນາະ. ເປັນຈັ່ງໃດເລື່ອງນີ້ມ່ວນບໍ່ລູກ? ມ່ວນ. ຄັນມ່ວນແລ້ວຍົກໂປ້ ແລ້ວກະຕົບມືແດ່. ແຕ່ວ່າເວລາຂອງປ້າສອນມື້ນີ້ໝົດແລ້ວ, ປ້າສອນຊິຂໍລາໄປກ່ອນ, ໂອກາດໜ້າຈັ່ງຊິກັບມາເລົ່າເລື່ອງມ່ວນໆໃຫ້ຟັງອີກເດີ. ສະບາຍດີ. ບາຍບາຍ.